ດີ ສະບາຍດີເນາະ, ຂ້າພະເຈົ້າຝ່າຍສົ່ງເສີມບໍລິສັດໂຮໂມລາວເນາະ ຈະມາແບ່ງປັນໄມ້ເສດຖະກິດທີ່ກຳລັງມາແຮງໃນປັດຈຸບັນເນາະ. ໂຕນີ້ຈະເປັນໄມ້ປະເພດໄມ້ຂະຍຸງເນາະ, ເອີ້ນວ່າໄມ້ຂະຍຸງໄຮລຳ ໄມ້ຂະຍຸງຫວຽດນາມເນາະ, ຈະເປັນໄມ້ເສດຖະກິດທີ່ກຳລັງມາແຮງໃນປັດຈຸບັນ. ອັນນີ້ເນາະ ຖືວ່າຈະເປັນທາງບໍລິສັດໂຮໂມເນາະ, ບໍລິສັດໂຮໂມຈະເປັນຜູ້ນຳເຂົ້າ ຈະເປັນຜູ້ນຳເຂົ້າສາຍພັນ ແລະ ຂຶ້ນເອກະສານຈາກກະຊວງກະສິກຳປ່າໄມ້ເນາະ ທີ່ວ່າມີເອກະສານຖືກຕ້ອງເນາະ, ປູກແລ້ວສາມາດສົ່ງອອກຕ່າງປະເທດໄດ້ເນາະ. ໂດຍມີບໍລິສັດໂຮໂມລາວຈະມີລາຍລັກອັກສອນທີ່ວ່າຄັກແນ່ເນາະ, ຄັກແນ່ໃຫ້ກັບຜູ້ທີ່ວ່າປູກຫັ້ນເນາະ, ຈະມີເອກະສານຢູ່ສາມສະບັບເນາະ. ທ່ານໃດສົນໃຈຢາກຮູ້ລາຍລະອຽດຂໍ້ມູນໂຕໃດເນາະ, ບໍ່ວ່າພື້ນທີ່ການປູກເນາະ, ບໍ່ວ່າວິທະຍາໄລຍະຫ່າງໃນການປູກ ຫຼືວ່າຢາກຮູ້ຂໍ້ມູນໂຕໃດເນາະ, ສາມາດສອບຖາມກັນເຂົ້າມາໄດ້ເນາະ. ຝ່າຍສົ່ງເສີມບໍລິສັດໂຮໂມທີ່ວ່າພ້ອມແລ້ວເນາະ ຈະໃຫ້ຂໍ້ມູນກ່ຽວ ໃຫ້ກັບຜູ້ທີ່ວ່າສົນໃຈເນາະ, ໃຫ້ກັບຜູ້ທີ່ວ່າປູກໄມ້ເສດຖະກິດທີ່ວ່າປະຢັດແຮງງານຊາວແລ້ງໂຕນີ້ເນາະ. ຫຼັງຈາກທີ່ວ່າປູກໄດ້ແລ້ວ ຮັກສາຢູ່ໃນຊ່ວງ 2-3 ປີເນາະ, ຈາກນັ້ນເຮົາກໍມີແຕ່ວ່າປ່ອຍເນາະ, ປ່ອຍ ມີແຕ່ວ່າບົວລະບັດຮັກສາເນາະ, ບົວລະບັດຮັກສາຕາມຫຍ້າໃສ່ຝຸ່ນປົກກະຕິທົ່ວໄປ, ຖືວ່າຢູ່ໃນ 9 ຫາ 10 ປີຂຶ້ນເມືອ ກໍຈະໄດ້ເກັບກູ້ຜົນຜະລິດເນາະ, ຕາມຂະໜາດຂອງໄມ້ກໍ 14 ເນາະ, 14 ຫຼືວ່າ 15 ເຊັນຂຶ້ນເມືອ, ທາງບໍລິສັດໂຮໂມຈະເປັນຜູ້ເກັບຊື້ຄືນເນາະ. ໂຕນີ້ເຮົາປູກຢູ່ໄດ້ວັນທີ 28 ວັນທີ 28 ເດືອນ 7 ເນາະ, ເດືອນ 7 2023 ເນາະ, ມື້ນີ້ຈະເປັນວັນທີ 21 ວັນທີ 21 ເດືອນ 1 2024 ເນາະ. ການຈະເລີນເຕີບໂຕແຕ່ລະຕົ້ນມັນກໍມີຄວາມແຕກຕ່າງກັນ, ແຕ່ວ່າຂະໜາດຕົ້ນນີ້ມັນຈະຢູ່ໃນເມັດ 70 ກວ່າເນາະ, ເພາະວ່າຂ້າພະເຈົ້າຈະສູງໄດ້ຢູ່ໃນເມັດ 60 ກາຍໜ້ອຍໜຶ່ງເນາະ, ຖືວ່າຈະຢູ່ໃນເມັດ 70 ກວ່າ. ເພາະວ່າຊ່ວງນີ້ກໍຈະເປັນຊ່ວງລະດູແລ້ງເນາະ, ເປັນຊ່ວງລະດູແລ້ງແດ່. ບາງຕົ້ນບາງໃບກໍກຳລັງທີ່ວ່າຖິ້ມໃບເນາະ, ກຳລັງຖິ້ມໃບ ຫຼືເອີ້ນວ່າກຳລັງເປັນໃບຫຼົ່ນ, ແຕ່ວ່າໂຕນີ້ກໍຍັງບໍ່ທັນຫຼົ່ນເທື່ອເນາະ. ເນາະ ການແຕກຕ່າງແຕ່ລະຕົ້ນກໍຈະແຕກຕ່າງກັນໄປເນາະ. ຖືວ່າອາກາດ ສະພາບອາກາດນີ້ ຖືວ່າຢູ່ທົ່ວປະເທດລາວນີ້ສາມາດປູກໄດ້ເນາະ, ເພາະວ່າບ່ອນທີ່ວ່າໄມ້ໂຕນີ້ປູກບໍ່ໄດ້ ຈະເປັນບ່ອນທີ່ວ່າມີນ້ຳຖ້ວມເກີນ 30 ວັນ ແລ້ວກໍບ່ອນທີ່ວ່າມີຫິມະ ມີຫິມະຫຼາຍເນາະ, ຫິມະຕົກຄ້າງເປັນເດືອນ ແລ້ວກໍມີອຸນຫະພູມອາກາດທີ່ວ່າຕິດລົບເນາະ, ຕິດລົບທີ່ວ່າດົນໆນີ້ປູກບໍ່ໄດ້. ນອກຈາກນັ້ນນີ້ຖືວ່າສາມາດປູກໄດ້ເນາະ, ແຕ່ວ່າກໍການຈະເລີນເຕີບໂຕມັນກໍອີງໃສ່ພື້ນທີ່ເນາະ, ອີງໃສ່ພື້ນທີ່ ແລ້ວກໍສະພາບດິນຟ້າອາກາດ, ການບົວລະບັດຮັກສາເນາະ, ການໃສ່ຝຸ່ນໃສ່ປຸຍເນາະ ຂອງແຕ່ລະຄົນເນາະ. ສຳລັບມື້ນີ້ຖືວ່າຈະມາແບ່ງປັນເນາະ, ຖືວ່າເປັນໂອກາດດີເນາະ, ເປັນໂອກາດດີທີ່ວ່າບໍລິສັດໂຮໂມລາວນີ້ຖືວ່າກໍ່ຕັ້ງມາໄດ້ 4-5 ປີ, ແຕ່ວ່າກໍຄືວ່າການເຮັດການຕະຫຼາດຖືວ່າຍັງບໍ່ກວ້າງຂວາງ ແລະ ຫຼາຍໆຄົນຖືວ່າຍັງພາດໂອກາດເນາະ. ດັ່ງນັ້ນ ຂ້າພະເຈົ້າຝ່າຍສົ່ງເສີມຖືວ່າຈະຖືໂອກາດມາແບ່ງປັນ ມາແບ່ງປັນໃຫ້ກັບຊາວລາວເນາະ, ຜູ້ໃດທີ່ວ່າສົນໃຈປູກໄມ້ເສດຖະກິດ ຈະເປັນສຳລັບພື້ນທີ່ນ້ອຍ ພື້ນທີ່ຫຼາຍ ສາມາດປູກໄດ້ເນາະ. ໂຕນີ້ເນາະ ປູກ 10 ຕົ້ນ 20 ຕົ້ນ ຫຼືວ່າປູກເທົ່າໃດກໍໄດ້ເນາະ. ທາງບໍລິສັດໂຮໂມເຮົາຈະມີເອກະສານໄປພ້ອມກັບເບ້ຍໄມ້ທຸກສະບັບ ແລ້ວກໍຈະໃຫ້ຄວາມຮູ້ ຄືຂ້າພະເຈົ້າໃຊ້ຝ່າຍສົ່ງເສີມ ຫຼັງຈາກທີ່ລູກຄ້າຊື້ໄປແລ້ວເນາະ, ຂ້າພະເຈົ້າຈະແນະນຳວ່າປູກໄລຍະຫ່າງເທົ່ານີ້ເນາະ, ປູກໄລຍະຫ່າງເທົ່ານີ້ ໃສ່ຝຸ່ນແບບນີ້ ຕັດແຕ່ງກິ່ງແບບນີ້ເນາະ. ອັນນີ້ມັນກໍເອີ້ນວ່າເອົາຄວາມຮູ້ຈາກປະສົບການຕົວຈິງ ຫຼັງຈາກທີ່ວ່າປູກແລ້ວເນາະ, ປູກແລ້ວຈຶ່ງວ່າມາແນະນຳຈາກປະສົບການຕົວຈິງເນາະ. ທ່ານໃດສົນໃຈຢາກໄດ້ຂໍ້ມູນຕົວໃດເນາະ, ຢາກໄດ້ສຶກສາຂໍ້ມູນຕົວໃດ ສາມາດປຶກສາກັນເຂົ້າມາໄດ້ເນາະ. ຂ້າພະເຈົ້າຈະມີບ່ອນສອງສາມຊ່ອງທາງທີ່ວ່າເຮົາຕິດຕາມເບິ່ງເນາະ, ຈະເປັນທາງເຟສບຸກເນາະ, ເຟສບຸກ ແລ້ວກໍຕົວທີສອງຈະເປັນເພຈເນາະ, ເພຈໄມ້ຮອງລີປູກແລ້ວບໍລິສັດໂຮໂມຮັບຊື້ຄືນເນາະ, ໂຕນີ້ກໍຈະມີຂໍ້ມູນ ແລະ ຊ່ອງທາງທີສາມຈະເປັນຊ່ອງຢູທູບໄມ້ເສດຖະກິດທີ່ແພງທີ່ສຸດເນາະ, ແລ້ວກໍຈະເປັນແຮັຊແທັກໄມ້ຮອງລີເນາະ. ຊ່ອງທາງທີສອງຈະເປັນຢູ່ໃນຕິກຕັອກເນາະ, ຈະເປັນໄມ້ເສດຖະກິດເນາະ, ໄມ້ເສດຖະກິດເນາະ. ໂຕນີ້ເນາະ ມັນຈະມີຢູ່ໃນສອງສາມຊ່ອງທາງເນາະ. ທ່ານໃດທີ່ວ່າຍັງບໍ່ໝັ້ນໃຈ ຫຼືວ່າຢາກຮູ້ຂໍ້ມູນຕົວໃດເນາະ ສາມາດຕິດຕາມກັນໄປເລື້ອຍໆໄດ້ ຫຼືວ່າຢາກໄດ້ຂໍ້ມູນຕົວໃດເນາະ, ຢາກໃຫ້ເຮັດຄລິບຕົວໃດກ່ຽວກັບໄມ້ຮອງລີເນາະ, ບໍ່ວ່າກ່ຽວວິທີຕົວໃດເນາະ, ເຮົາສາມາດສອບຖາມກັນເຂົ້າມາໄດ້ເນາະ. ຝ່າຍສົ່ງເສີມບໍລິສັດໂຮໂມລາວ ຖືວ່າພ້ອມທີ່ວ່າຈະຊອກຂໍ້ມູນເນາະ, ພ້ອມທີ່ວ່າຈະຊອກຂໍ້ມູນໃຫ້ກັບຜູ້ທີ່ວ່າສົນໃຈ. ບາງຄົນກໍສຶກສາມາ 2-3 ເດືອນ, ບາງຄົນກໍເປັນປີ ແຕ່ວ່າຍັງບໍ່ກ້າຕັດສິນໃຈເນາະ, ເພາະວ່າສາມາດສອບຖາມກັນເຂົ້າມາໄດ້ເນາະ, ບໍ່ປູກບໍ່ເປັນຫຍັງເນາະ ໂຕນີ້ເນາະ. ແຕ່ວ່າເຮົາໃນນາມເຮົານີ້ຈະມາແບ່ງປັນໃຫ້ກັບຄົນທີ່ວ່າເບິ່ງເຫັນໂອກາດ, ແຕ່ວ່າຖືວ່າຍັງຄາບັນຫາໃດບັນຫາໜຶ່ງທີ່ວ່າບໍ່ກ້າຕັດສິນໃຈເນາະ, ເຮົາສາມາດມາແກ້ຂໍ້ຂ້ອງໃຈກັນໄດ້ເນາະ ໂຕນີ້. ສຳລັບມື້ນີ້ຖືວ່າຂໍຂອບໃຈເນາະ, ສະບາຍດີ.